ອ້າວ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ FC ເບິດສູ່ຜູ້ສູ່ຄົນເນາະ ມາພົບມາພໍ້ກັນກັບເຮົາເນາະ ຄືເກົ່າຄືເດີມ ເພີ່ມເຕີມຄືເຂົ້າມາທາງບ້ານນ້ອງແຕງຈິງພີ່ນ້ອງເອີຍເນາະ. ພໍດີວ່າທາງຊ່າງຫວຽດເພິ່ນກໍມາກໍ່ພີ່ນ້ອງເອີຍເນາະ ກໍ່ເຮືອນກໍ່ອັນນີ້ໃຫ້ນ້ອງແຕງຈິງແລ້ວມື້ນີ້ເນາະ. ເມື່ອວານນີ້ເພິ່ນຢຸດໄປພີ່ນ້ອງເອີຍເນາະ. ອໍ ມາສອງຄົນບໍ່ຕຸ? ຝົນຕົກເມື່ອຄືນນີ້ພີ່ນ້ອງເອີຍເນາະ ຄ່ອນຂ້າງຊິແຮງພໍສົມຄວນຢູ່ເນາະ ຂະໜາດເລີຍຝົນ. ບ້ານເຈົ້າຢູ່ໃສ? ບ້ານເກັງທອງ ບ້ານຂ້ອຍ. ເຈົ້າຢູ່ບ້ານເກັງທອງ? ແມ່ນ. ຢູ່ບ້ານໜອງຫົວພຸ້ນ. ແມ່ນ. ພີ່ນ້ອງເອີຍເນາະ ຮູ້ຈັກບໍ່ໜອງຫົວ? ເອົາ ເຈົ້າຄືໄດ້ມາເຮັດນຳເພິ່ນຢູ່ນີ້? ກະເປັນກຳມະກອນເກົ່າຂະເຈົ້າເດ້. ເຈົ້າຫາໄດ້? ເອີ. ອໍ ອີກຜູ້ໜຶ່ງໄປໃສສະ ຕູ້ໄວລຸ້ນແດ່? ເພິ່ນ ເອົາແລ້ວ ມັນໄລ່ໜີແລ້ວ ໄປແລ້ວ. ເອີ ພີ່ນ້ອງ ເຈົ້າໄດ້ວັນເທົ່າໃດເພິ່ນໃຫ້? ວັນໜຶ່ງ 250,000. 250,000. ເອີ ຄົນເກົ່າຄົນແກ່ເນາະ ເຮັດນຳເພິ່ນຕະຫຼອດບໍ່ຕຸ? ແມ່ນ. ກໍຄືແບບເວລາມີງານມີຫຍັງ ກໍຄືເພິ່ນຊິຮັບໃຊ້ລາວຕະຫຼອດພີ່ນ້ອງເນາະ ເພາະວ່າລາວເບິ່ງພໍ່ຕູ້ນີ້ຄືຊິທຳງານດີພີ່ນ້ອງເອີຍເນາະ. ຄົນຫວຽດເຂົາເຈົ້າມັກຄົນຂະຫຍັນໄດ໋ພີ່ນ້ອງເອີຍເນາະ. ກິນຢູ່ນຳເພິ່ນລະຫວາ? ເອີ 200,000 ປາຍມື້ໜຶ່ງ. ແມ່ນ. ຫົວໜ້າເພິ່ນກະອັນນັ້ນພີ່ນ້ອງເອີຍເນາະ ເພິ່ນຈັກຢູ່ໃສມື້ນີ້ເນາະ. ເອົາເນາະ ໂອ້ ທາງແມ່ນ້ອງແຕງຈິງ ສະບາຍດີ. ສະບາຍດີ. ໂດຍ ໂດຍ ໂດຍ. ເຮັດຫຍັງຫັ້ນນະ? ໂອ້ ພີ່ນ້ອງເອີຍເນາະ ມືຈັກເພິ່ນເມື່ອຍ ຈັກຫົວໜ້າປາຍເສົານັ້ນແລ້ວ. ໃຊ້ແຮງຄົນເນາະ. ໂດຍ. ປຸງເອົາພີ່ນ້ອງເອີຍເນາະ. ອໍ ເພິ່ນກໍ່ນີ້ແຫຼະເນາະ ກໍ່ເສົາໂຊເລີຍພີ່ນ້ອງເອີຍເນາະ. ໃນອະນາຄົດພີ່ນ້ອງເອີຍເນາະ ຄັນວ່ານ້ອງແຕງຈິງເນາະ ເພິ່ນຊິໃສ່ປະຕູມ້ວນພີ່ນ້ອງເອີຍເນາະ ກະໃສ່ໄດ້ເລີຍເນາະ ເພາະວ່າມັນເປັນເສົາເພິ່ນແຕ່ງແລ້ວ ແລ້ວກະສາມາດໃສ່ອັນປະຕູມ້ວນໄດ້ພີ່ນ້ອງເອີຍເນາະ ເພາະວ່າເພິ່ນຊິຂາຍເຄື່ອງຂາຍຂອງເນາະ. ສົມມຸດວ່າໃສ່ນີ້ພີ່ນ້ອງເອີຍເນາະ ປຶບລົງ ໄວ ຖືວ່າຈວດຈາດຢູ່ເນາະ. ທາງນັ້ນເພິ່ນກະກໍ່ທາງໜ້າເນາະ ທາງໂຕບ້ານພຸ້ນແຫຼະພີ່ນ້ອງເອີຍເນາະ. ຫົວໜ້າບໍ່ມາມື້ນີ້ເນາະ ຍັງເຫຼືອຕົ້ນນີ້ພີ່ນ້ອງ ຕົ້ນນີ້ ຕົ້ນນັ້ນກໍ່ແລ້ວລະເນາະ. ຖ້າເບິ່ງຮູບຊົງວ່າຊິອອກມາແບບໃດພີ່ນ້ອງເອີຍເນາະ. ມຸມນັ້ນກໍ່ຂຶ້ນໃກ້ຊິແລ້ວແລ້ວ ອັນນັ້ນກໍໄດ້ເນາະ. ເອົາ ພີ່ທາງນ້ອງ ສະບາຍດີລະ. ໂອ້ຍ ບໍ່ໄດ້ໄປໂຮງຮຽນບໍ່? ໄປແຕ່ເຊົ້ານີ້ ໄປມາແລ້ວ. ເອົາ ຕອນແລງບໍ່ໄດ້ໄປບໍ່? ເຂົາເຂົ້າຫ້ອງໝົດແລ້ວ. ເຂົ້າຫ້ອງໝົດແລ້ວ? ໂດຍ. ເຈົ້າເປັນແນວໃດ ເຈົ້າຄືບໍ່ໄປ? ລືມ ລືມຫ້ອງ. ລືມ ບໍ່ແມ່ນນອນບໍ່ຈັກ? ບໍ່ ບໍ່ໄດ້ນອນ ຫາກະມາແຕ່ບ້ານດົງ ໄປຕິດຕັ້ງອັນນັ້ນ ຫຶ? ຕິດຕັ້ງເຟສບຸກໃໝ່. ກໍເລີຍລືມວ່າຈັກໂມງ. ລືມວ່າໄປໂຮງຮຽນຕິ? ໂດຍ. ໄປເບິດ ບໍ່ໄດ້ໄປເບິດບໍ່? ໄປແຕ່ເຊົ້ານີ້ນະ ມີແຕ່ສອງເອື້ອຍນ້ອງ. ຕອນແລງໃຜແດ່ຢຸດຊະ? ລ້ຽງ. ນ້ອງລ້ຽງກໍຢຸດບໍ່ມື້ນີ້? ໂດຍ. ເອີ ລ້ຽງຢຸດແຕ່ເຊົ້ານີ້. ບໍ່ໄດ້ໄປ. ແຕ່ເຊົ້ານີ້ກໍມີແຕ່ເກົ້າຄົນ ຫ້ອງ ປ.5 ໄປ. ບໍ່ໄດ້ຫຼາຍ. ຕອນແລງ ໄດ້ບອກເຂົາເຈົ້າຢູ່ບໍ່ ຫວ່າງເຊົ້ານີ້ນະ? ບອກໃຜ? ທະວີ. ໂດຍ. ໄດ້ບອກຊ່າງຫວຽດໃຫ້ຕິດລູກແກ້ວຢູ່ບໍ່ ຫວ່າງເຊົ້າ? ບໍ່ກ້າ. ອ້າວ ບໍ່ກ້າ ສຽງເພິ່ນດັງໂພດ. ຂ້ອຍມາບໍ່ທັນເພິ່ນ ພີ່ນ້ອງເອີຍເນາະ. ເປັນຫຍັງ ດຽວຊິໂທໄປຫາລາວດອກ ໂທໄປບອກລາວໃຫ້ ລາວເປັນຄົນ ສຽງດັງຊື່ໆ ລາວໃຈດີຢູ່ດອກ. ເພາະວ່າຊິຕິດລູກແກ້ວໝ່ອງຫັ້ນພີ່ນ້ອງເອີຍເນາະ ໝ່ອງປະຕູໃຫຍ່ຫັ້ນເນາະ. ປະຕູຫ້ອງນອນບໍ່ຕິດກະຢ່າເນາະ ຕິດແຕ່ຢູ່ນີ້ພີ່ນ້ອງເອີຍເນາະ ຢູ່ຫ້ອງນອກນີ້ແຫຼະເນາະ ເພາະວ່າຢູ່ແຖວອັນນັ້ນມັນມີຢູ່ແລ້ວເນາະ. ເພາະວ່າຕິດລູກແກ້ວເບິດແລ້ວແຫຼະ ໂຕຫ້ອງນອນລາວກະໄດ້ພີ່ນ້ອງ ຫ້ອງນອນ ແລ້ວກະຫ້ອງນອນຕິດເບິດແລ້ວເນາະ. ເອົາແຕ່ຈິງເນາະ ຕິດແຕ່ມຸມນີ້ໃຫ້ມັນງາມຫັ້ນນະພີ່ນ້ອງເອີຍເນາະ. ເວລາຝົນຕົກ ຟ້າເຫຼື້ອມກໍຈະໄດ້ເຫັນມາບໆເຂົ້າໄປໃນເຮືອນເນາະ. ເຮືອນບາງຄົນນະແຮງຄັກ ເຂົາເຈົ້າບໍ່ໄດ້ຕິດອີ່ຫຍັງເລີຍ ແບບວ່າເວລາຝົນຕົກຟ້າລົງ ເຂົາເຈົ້າບໍ່ໄດ້ຮູ້ເລີຍວ່າຝົນຕົກພີ່ນ້ອງ ເພາະວ່າບໍ່ໄດ້ຕິດເດ້. ອັນນີ້ຄືເລື່ອງຂອງເລື່ອງ ຢາກຮູ້ວ່າມັນ ເວລາຝົນຕົກນະ ຟ້າແມບເຫຼື້ອມກໍຊິໄດ້ເຫັນຫັ້ນນະ. ໂດຍ. ຄະແນນບໍ່ຕິດກະມັນມືດຫັ້ນນະພີ່ນ້ອງເອີຍເນາະ ມັນມືດເນາະ ກໍເລີຍຢາກໃຫ້ແສງສະຫວ່າງແດ່ໜ້ອຍໜຶ່ງ. ພໍມັນມີລູກແກ້ວແລ້ວມັນ ເວລາຍາມເດືອນແຈ້ງ ຫຼືວ່າອີ່ຫຍັງກໍແລ້ວແຕ່ ຊິໄດ້ເຫັນຫັ້ນນະ. ເມື່ອວານນີ້ ບໍ່ໄດ້ແມ່ນເມື່ອວານ ກໍຫວ່າງເຊົ້ານີ້ເນາະ ຫວ່າງເຊົ້ານີ້ຝົນຕົກເນາະ ຝົນຕົກແຮງເລີຍນະ ຫວ່າງເຊົ້ານີ້ ລະຫວ່າງ 4 ໂມງ 4 ໂມງລະ ປະມານ 4 ໂມງ. ເປັນຈັ່ງໃດ ເຮືອນບໍ່ໄດ້ຮົ່ວບໍ່ ໄດ້ເຂົ້າມາຂ້າງໃນຢູ່ບໍ່? ບໍ່ໄດ້ອອກຈາກເຮືອນນ້ອຍ ຢ້ານລົມ. ໂອ້ຍເນາະ ເຊົ້ານີ້. ແຕ່ວ່າເຮົາເບິ່ງນີ້ແຖວພື້ນແຖວຫຍັງບໍ່ໄດ້ມີໝ່ອງປຽກຫວາ? ຄັກໆ ປະຕູນີ້ກໍກວ້າງຄັກປານຫຍັງພີ່ນ້ອງເອີຍເນາະ ກວ້າງເຕີງຢູ່. ທາງອ້າຍນ້ອຍລາວກໍມັກພີ່ນ້ອງເອີຍເນາະ ລາວວ່າປາ ລາວວ່າຄັກພີ່ນ້ອງ ເພາະວ່າມັນເປັນແບບໂຊກລາບເດ້ເນາະ ອັນລາຍປາຄັບນີ້ພີ່ນ້ອງເອີຍເນາະ. ຖືວ່າແບບໂອເຄເລີຍເນາະ. ເພິ່ນພາໄກ່ມື້ນີ້ ຫື? ເພິ່ນພາໄກ່ມາແຕ່ສະຫວັນ ພໍ່ເຂົາຕົວຈິງ. ບໍ່ ອັນ ບໍ່ ອ້າຍເພິ່ນ ຜູ້ທີ່ວ່າເພິ່ນຊ່ອຍມາຫັ້ນແຫຼະ ເພິ່ນວ່າມັກ ເພິ່ນວ່າລາຍປາຄັບນີ້. ເພາະວ່າກັບມັງກອນ ລາວມັກພີ່ນ້ອງເອີຍເນາະ ລາຍ ງາມຄືກັນ. ລາວວ່າ ຂ້າແຕ່ຂ້ອຍບໍ່ໄດ້ປ່ຽນໃຈວ່າເອົາປະຕູເຫຼັກ ປະຕູນີ້ງາມກວ່າ ລາວວ່າແມ່ນຄວາມເພິ່ນ. ອ້າວ ຂ້ອຍເວົ້າຢູ່ເດ້ວ່າປະຕູອັນນີ້ກັບປະຕູມ້ວນມັນແຕກຕ່າງກັນ. ລາວບໍ່ເຄີຍ ຂ້ອຍເວົ້າວ່າປະຕູອັນນີ້ມັນຊິງາມກວ່າປະຕູມ້ວນ ເພາະວ່າມັນມີລວດລາຍເດ້ ມັນມີລວດລາຍຄືແບບນີ້ແຫຼະນີ້. ສົມມຸດວ່າມັນບໍ່ມີລາຍມັງກອນ ກະເອົາລາຍນົກຍູງມາໃສ່ ລາຍນົກຍູງມີຢູ່ ລາຍມັງກອນ ແລ້ວກະລາຍນົກຍູງ ແລ້ວກະລາຍ ສົມມຸດວ່າມີລາຍປາ ກະເອົາລາຍປາມາໃສ່ກະໄດ້ເນາະ ລາຍຄືໃນໂຕມັນນີ້ແຫຼະ. ໃຫ້ ກະຍັງບໍ່ໄດ້ພໍ້ໂຕຊ່າງ ຫົວໜ້າຊ່າງຈັກເທື່ອພີ່ນ້ອງເອີຍເນາະ ມາຍາມໃດກໍບໍ່ໄດ້ພໍ້ລາວ. ເຊົ້ານີ້ເພິ່ນມາເຊົ້າ. ອັນນີ້ແບ່ງໆກັນອີ່ຫຼີເນາະ ນີ້ແບ່ງງານກັນເຮັດນີ້ນະ. ເພິ່ນເອົາລູກນ້ອງເພິ່ນໄປເຮັດຢູ່ພຸ້ນ ຜູ້ໜຶ່ງ ຢູ່ຜູ້ໜຶ່ງ ຢູ່ນີ້ຜູ້ໜຶ່ງນີ້ ແລ້ວກໍມີລຸງເນາະ ນີ້ມາເຮັດນຳນີ້ ຢູ່ບ້ານກຽງທອງ ລາວອັນ ໄດ້ຄ່າແຮງມື້ລະ 250,000. ຫຼາຍຄົນນະລູກນ້ອງ ລູກນ້ອງລາວ ແລ້ວກໍລູກນ້ອງຫວຽດນຳ ລູກນ້ອງຫວຽດກໍເປັນຄົນກໍ່ນະ. ຕອນນີ້ເພິ່ນກໍ່ເສົາໂຊແລ້ວແຫຼະພີ່ນ້ອງ ຝັ່ງນີ້ນະ. ເສົາໂຊຈະຊິອອກເປັນແບບໃດນະ? ກໍຍັງກະຖ້າເບິ່ງວ່າມັນຊິອອກມາເປັນແບບໃດ ເພາະວ່າລາວວ່າເພື່ອອະນາຄົດເດ້ ຖ້າສົມມຸດວ່າຊິຕິດປະຕູໝອກປະຕູມ້ວນ ຕິດປະຕູມ້ວນນີ້ສອງຂ້າງນີ້ກໍຕ້ອງກໍ່ອີກເດ້ນີ້ ກໍ່ເບິດເລີຍ ກໍ່ເບິດເລີຍຝັ່ງນີ້. ຕົວນີ້ກໍຄືກັນບໍ່? ຮະ? ອັນນັ້ນແມ່ນລະ. ບໍ່ ກໍ່ແຕ່ສອງຂ້າງນີ້ ສອງຂ້າງນີ້ ເພາະວ່າຊິປະຕູມ້ວນສອງອັນເດ້. ນີ້ຂ້າງທີ່ລາວກໍ່ອັນເສົາໂຊນີ້ ກໍຕ້ອງໄດ້ກໍ່ຂຶ້ນເບິດເລີຍ ກໍ່ຂຶ້ນເບິດເລີຍນີ້ ເອົາເຄື່ອງມາຂາຍ. ມັນຫາກໝູ່ບ້ານສອງສາມຫຼັງໜຶ່ງ ພີ່ນ້ອງເອີຍເນາະ ມີແຕ່ຄົນຢູ່ແຖວແຄມທາງແຫຼະເນາະ ແຕ່ຈິງມາຊື້ເນາະ ເຂົາເຈົ້າມາຈອດລົດເນາະ. ໂດຍ. ຢາກຂາຍຢູ່ບໍ່? ເລື່ອງໄຟຟ້າອີກ ພີ່ນ້ອງເອີຍເນາະ. ໄຟຟ້ານີ້ຄະແນນວ່າເຂົ້ານີ້ກໍ ໂອ້ ຢູ່ບ້ານອັນນັ້ນພຸ້ນ ດຶງມາໄປໄກໆ ພີ່ນ້ອງເອີຍເນາະ. ບ້ານໜອງແດງບໍ? ບໍ່ ບ້ານນີ້ຄືກັນ ບ້ານກະດາດຄືກັນ. ຫືມ? ເຮືອນທີ່ເຂົາຂາຍໝາກແຕງ. ແມ່ນບໍ່? ສົມມຸດວ່າເຂົ້ານີ້ ເຂົາເຈົ້າໃຫ້ເຂົ້າບໍ່? ມັນມີໝໍ້ແບ່ງຢູ່ບໍ່ຢູ່ຫັ້ນ? ມີ. ເຂົາເຈົ້າດຶງໝໍ້ແບ່ງລົງມາສ່ວນໂຕບໍ່ຢູ່ຫັ້ນ? ບໍ່ຮູ້ ໜ້າຈະສ່ວນໂຕ. ເຂົາເຈົ້າຊິໃຫ້ເຂົ້ານຳຢູ່ບໍ່? ບໍ່ຮູ້. ສົມມຸດວ່າຊື້ອີ່ຫຍັງຫັ້ນນະ. ຍັງບໍ່ຮູ້. ຕ້ອງຖາມເຂົາເຈົ້າອີກເທື່ອໜຶ່ງນະ ເພາະວ່າອັນຢູ່ເຮືອນຫຼັງນັ້ນນະ ເຂົາເຈົ້າໜ້າຊິຄົນມີເງິນຫັ້ນນະພີ່ນ້ອງ ເພາະວ່າເຂົາເຈົ້າດຶງໝໍ້ແປງໄຟລົງມາໄວ້ຢູ່ເຮືອນເຂົາເຈົ້າໂດຍຕົງຫັ້ນນະເນາະ. ຄັນແນວວ່າຊິເຂົ້າໃຫ້ນ້ອງແຕ່ງຈິງນີ້ ກໍຕ້ອງໄປລົມກັບເຂົາເຈົ້າເນາະ ໄປລົມກັບເພິ່ນວ່າເພິ່ນຊິໃຫ້ຕໍ່ບໍ່ຫັ້ນນະ ເພິ່ນຊິຂາຍໄຟໃຫ້ບໍ່ຫັ້ນນະ. ເຈົ້າຄິດວ່າເຂົາເຈົ້າຊິຂາຍໃຫ້ບໍ່ເຈົ້າວ່າ? ໜ້າຊິຂາຍໃຫ້ຢູ່. ຫືມ? ໜ້າຊິໃຫ້ຢູ່. ໜີບໄມ້ໃສ່. ໜ້າຊິໃຫ້ເຂົ້າຢູ່. ຫືມ? ໜ້າຊິໃຫ້ເຂົ້າຢູ່ນະ ໄຟນະ ຖ້າຂໍ. ກໍຕ້ອງໄປຖາມເຂົາກ່ອນ. ໂດຍ. ມີບໍ່ຊ່າງໄຟແຖວນີ້? ພໍຮູ້ຢູ່ບໍ່? ພໍ່ຮູ້ຢູ່ບໍ່ ພໍ່ເຈົ້າ? ພໍ່ເຈົ້າພໍຮູ້ຢູ່ບໍ່ຊ່າງໄຟ? ຖາມ ຜົວເຈົ້າພໍຮູ້ຢູ່ບໍ່ຊ່າງໄຟຟ້າ? ຊ່າງນະ ວຸດເອົາ ຊ່າງເຂົ້າໄຟນະ. ຢູ່ບ້ານດົງ ຈັກໄດ້ນຳລາວບໍ່ຮູ້ ລາວຖາມ ບໍ່ໄດ້ຖາມພໍ່ ລາວກໍລາວລືມຢູ່. ຖາມແຫຼະ ໃຫ້ຜົວຖາມເຂົາເຈົ້າແຫຼະ. ໂດຍ. ໄປຖາມວ່າດຶງໄຟຈາກພຸ້ນມາລາຄາເທົ່າໃດ? ໂດຍ ລະມາ ເອົາໄວໆໂລດໄດ໋ ຢາກຮູ້ລາຄາ. ເອົາເບີ ເພິ່ນມາແຕ່ສະຫວັນ. ບໍ່ ເອົາເບີອັນຊ່າງໄຟມາໃຫ້ຂ້ອຍໂລດ. ໂທຫາຜົວເຈົ້ານະວ່າ ເຈົ້າມີເບີອັນຊ່າງໄຟບໍ່? ເອີ້ນວ່ານຳບ່າວຊຽງມີບໍ່ເນາະ? ດຽວຖາມທີມງານກ່ອນກໍໄດ້ຊະ. ດຽວຊິຖາມທີມງານເບິ່ງວ່າ ອັນນຳໃຜມີເບີ ຊິໃຫ້ເຂົາເຈົ້າມາຕີລາຄາເບິ່ງວ່າ ຈາກພຸ້ນມາພີ້ຊິເທົ່າໃດ? ຈາກບ້ານ ບ້ານກະດັບ ບ້ານກະດັບຄືກັນເນາະ ບ້ານກະດັບ ທາງແວ່ບ້ານກະດັບ ໃກ້ຊິຮອດ ໝ່ອງເຂົາເຈົ້າຂາຍໝາກ ແຄນຕາລູບ ແຄນຕາລູບນະເນາະ. ປະມານ 20-30 ລ້ານ ບໍ່ຮູ້ຈັກພີ່ນ້ອງເອີຍເນາະ ປະມານນັ້ນແຫຼະ ເຜີໆກວ່າອີກ ຄິດວ່າ. ກໍມີໄຟບັດ ກໍສະດວກໄປອີກແບບໜຶ່ງ ໃນອະນາຄົດນະ ສົມມຸດວ່າເຮັດເຮືອນນ້ອງແຕ່ງຈິງ ກໍຊິໄດ້ດຶງ ເອີຍ ເຮືອນນ້ອງໃຈດີ ກໍຊິດຶງໄຟຢູ່ນີ້ ພີ່ນ້ອງ ຊິດຶງໄຟຈາກເຮືອນນ້ອງແຕ່ງຈິງນີ້ໄປກົບໄມ້ກົບຫຍັງຫັ້ນນະ. ເສົາໂຊຂ້າງໜ້າພີ່ນ້ອງ ໂອ້ຍ ອະລັງການເນາະ. ກໍ່ອີກ ໝ່ອງນີ້ກໍ່ ຖືວ່າສຸດຍອດແຫຼະເນາະ ເຮືອນຫຼັງນີ້ ເບິ່ງລາວເຮັດແບບນີ້ ບໍ່ແມ່ນເສົາໂຊຄືແບບນັ້ນເນາະ. ຫືມ? ເຮືອນຫຼັງນັ້ນບໍ່ແມ່ນເນາະ. ບໍ່ ມັນຊິແຕກຕ່າງກັນ ເພາະວ່າເພິ່ນຊິເຮັດໄວ້ເພື່ອອັນນັ້ນນະເດ້ ເພື່ອຊຸມເຈົ້າໃສ່ປະຕູມ້ວນເດ້. ໂດຍ. ລາວຊິເຮັດແບບນີ້ ນີ້ນະ ເທພຸງເທພື້ນ. ໜ້າໃຫຍ່ເດ້ພີ່ນ້ອງ. ແມ່ນແຕ່ເຈົ້ານ້ອງກໍນັ້ນນະ. ປ້າບອກເຈົ້າວ່າ ມາແຕ່ເຈົ້າໄປເຊື່ອລາວນຳກ່ອນ. ຮະ? ເດີ ໄປເຊື່ອລາວນຳກ່ອນ ກ່ອນຈະມາ. ຊື້ນຳກ່ອນ. ໂດຍ. ເຊົ້ານີ້ວ່າອາກາດມັນເຢັນ ມັນເລີຍບໍ່ໄດ້ຊື້. ນັ້ນແຫຼະ ກໍເບິ່ງໄປເລື້ອຍໆ ພີ່ນ້ອງເອີຍເນາະ. ໂດຍ. ເຮືອນນ້ອງແຕງຈິງເນາະ. ກໍ່ແລ້ວເບິດນີ້ ສາບແລ້ວບາດ. ມື້ນີ້ມີແຕ່ເພິ່ນກໍ່ເສົາຊື່ໆ ມື້ນີ້ບໍ່ທາງນັ້ນ ແຕ່ມື້ອື່ນແຫຼະ. ຫືມ. ມື້ອື່ນລະທາໃສ່ແກ້ວ. ທາໃສ່ແກ້ວຊື່ໆ ຊັ້ນແລ້ວມື້ນີ້ລະຫວາ. ທາລູກແກ້ວ ທາລູກແກ້ວກ່ອນ. ຊັ້ນແລ້ວແລ້ວລະຫວາ. ລາວຢູ່ໃກ້ໆ ລາວຄືບໍ່ອັນນັ້ນມາໃຫ້ເນາະ. ລາວຕ້ອງແລ່ນໄປພຸ້ນອີກບໍ່? ວ່າແຕ່ລາວຕ້ອງແລ່ນລົງໄປເຊໂປນອີກບໍ່? ລາວນອນຢູ່ພຸ້ນແມ່ນບໍ່? ຕອນແລງລາວເມືອເຊໂປນ. ຢູ່ແຖວຊາຍແດນນີ້ກໍມີຫວາ ລູກແກ້ວ. ກະແນມລາວຢາກເອົາມາຫັ້ນນະ ຢ້ານລາວບໍ່ວ່າງນະ ຢ້ານລາວບໍ່ວ່າງມານະ. ບໍ່ ຄັນແບບວ່າຄືນ້ອງບໍ່ໄດ້ເວົ້າ ອັນບາງເທື່ອລາວບໍ່ໄດ້ໃຊ້ ລາວບໍ່ໄດ້ເອົາມາກ່ອນ. ກໍນັ້ນແຫຼະ ເຮົາ ກໍວ່ານ້ອງທວງ ຄັນນ້ອງບໍ່ທວງລາວບໍ່ໄດ້ໃຊ້. ກໍນັ້ນແຫຼະ ເຮົາມາ ເຮົາຢາກໃຫ້ໃສ່ໃຫ້ ເພາະວ່າມັນບໍ່ຄື ຄັນຍັງບໍ່ໃສ່ ມັນຂີ້ລ້າຍ ມັນໂຈ້ນຢູ່. ໃສ່ໃຫ້ມັນງາມໆແດ່. ຈະແຕ່ງເສົາໂຊ ໂອ້ ໃຊ້ເວລາຈັກມື້ແລ້ວນະ ເຮັດເຮືອນຫຼັງນີ້? ເຮັດງ່າຍນີ້ຕາຍເຄຣນະ. ລາວບໍ່ໄດ້ມາລະຫວາ ພໍ່ຕູ້ ລາວບໍ່ໄດ້ມາກັບຕະກີ້ຕອນນັ້ນ ຕອນນັ້ນບໍ່ໄດ້ເຫັນລາວມາ ຫຼາຍມື້ແລ້ວ. ຄືວ່າລາວມາແຕ່ 11 ແລ້ວແມ່ນບໍ່? ບໍ່ ບໍ່ ຂ້ອຍບໍ່ໄດ້ເຫັນລາວ. ເຈົ້າເຫັນລາວບໍ່? ເຈົ້າເຫັນລາວຈັກມື້ແລ້ວ? ນາຍ ຕະບາຍກໍດົງນະ ກັບເມືອເຈົ້າເລີຍຫະ. ລາວມາເລີຍແຕ່ 11 ນະ. ແມ່ນຊະບໍ່? ຂ້ອຍຄືເຫັນແຕ່ໄວລຸ້ນຜູ້ໜຶ່ງນັ້ນທີ່ ບໍ່ ລາວມາພ້ອມກັນ. ມາພ້ອມກັນບໍ່? ໂດຍ. ອໍ ບໍ່ໄດ້ສັງເກດ. ແຕ່ຜູ້ນັ້ນນັ້ນໄປເຮັດນຳຫົວໜ້າ. ລາວວ່າຜູ້ໜຶ່ງຄືວ່າເຂົາບໍ່ເອົາແຫຼະວ່າ. ໂອ້. ເອົາປະມານນີ້ແຫຼະພີ່ນ້ອງເອີຍເນາະ ທາງຊ່າງເພິ່ນເນາະ ເຮັດ ຂຶ້ນມາ ອັນນີ້ໃຫ້ເຮືອນພໍ່ຕູ້ນ້ອຍເນາະ ເຮືອນນ້ອງແຕງຈິງ ເຮືອນສະຫວີເນາະ ກໍໄວວາພີ່ນ້ອງເອີຍເນາະ ດຽວກໍສາບ ດຽວກໍໄດ້ຂຶ້ນຢູ່ປະມານ ຖ້າເບິ່ງພີ່ນ້ອງເອີຍເນາະ ເຮົາກໍຄາດບໍ່ໄດ້ເນາະ ຄັນແນມວ່າຄາດການໄວໆ ກໍຢ້ານມັນບໍ່ທ່ວງບໍ່ທັນ ຢ້ານບໍ່ແລ້ວຫັ້ນນະພີ່ນ້ອງເອີຍເນາະ. ກໍຊິຂຶ້ນພາຍໃນເດືອນນີ້ແຫຼະ ຂຶ້ນຢູ່ເຮືອນຫຼັງນີ້ນະພີ່ນ້ອງເອີຍເນາະ. ໄປເບິ່ງກ່ອນ ຝົນຕົກມັນຮົ່ວບໍ່ສາວວີ? ໜ້ອຍໜຶ່ງ ບໍ່ໄດ້ຮົ່ວຕິ? ບໍ່ໄດ້ມີໝ່ອງປຽກເນາະ ໝ່ອງປຽກໝ່ອງຊຶມເນາະ ຖືວ່າຜ່ານແລ້ວ. ອັນນີ້ຝົນສາດເຂົ້າມາບໍ່ ຫຼືແນວໃດ? ຫຶ? ຕົວໃດ? ຝົນສາດເຂົ້າມາບໍ່ ຫຼືແນວໃດ? ບໍ່ແມ່ນເນາະ. ບໍ່. ບໍ່ໄດ້ປຽກເນາະ. ອໍໂທ້ ສຸດຍອດເລີຍ ແໜ້ນຄັກ. ໂອເຄ ໂອເຄ ຫ້ອງນີ້ກໍບໍ່ໄດ້ປຽກເນາະ ຖືວ່າຜ່ານພົ້ນແລ້ວພີ່ນ້ອງເອີຍ. ຍາມຝົນນີ້ເຮັດເຮືອນສະບາຍແລ້ວ ຍາມນີ້ລະຖືວ່າໂອເຄແລ້ວ. ໂອເຄ ເອົາຊະ ໂອເຄພີ່ນ້ອງເອີຍ ລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ອັບເດດໃຫ້ເບິ່ງປະມານນີ້ແຫຼະເດີພີ່ນ້ອງເດີເນາະ. ສະບາຍດີ ຂອບຄຸນຫຼາຍໆເນາະ. ຢູ່ດີມີແຮງພີ່ນ້ອງເອີຍ. ມາ ຂໍໄມແດ່ເນາະ. ຊ່າງເພິ່ນກໍຊິລົງມືກໍ່ຕໍ່ເລີຍບາດເນາະ. ຈັບຫຼ່ຽມເລີຍບໍ່ບາດນີ້ ຫຼືແນວໃດ? ມື້ແລງກ່ອນ ຫົວໜ້າລາວມາກ່ອນ ໃຫ້ລາວຂໍຮູບ ເອົາຮູບໃຫ້ເບິ່ງແດ່ເດີ. ໂດຍ ລາວມີແບບໃຫ້ເບິ່ງບໍ່? ຢາກຮູ້ບໍ່ ພີ່ນ້ອງເອີຍເນາະ. ແບບເນາະ ນຳຫົວໜ້າລາວເນາະ. ໄປຊະ ຢູ່ດີມີແຮງພີ່ນ້ອງເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີເນາະ. ມື້ນີ້ມາອັບເດດເຮືອນຫຼັງນີ້ໃຫ້ເບິ່ງນຳກັນພີ່ນ້ອງເອີຍເນາະ. ໂອ້ ຖືວ່າແບບສຸດຍອດເລີຍເດ້ພີ່ນ້ອງ ໃຫຍ່ຄັກເນາະ. ທັງແມ່ນ້ອງໃຈດີເນາະ ແກງໜໍ່ໄມ້ເນາະ. ໂດຍ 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 ໃສ ນີ້ໜໍ່ໄມ້ ອໍ ແລ້ວແຫຼະ. ໄປ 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 ໄປແລ້ວເດີ. ໂອເຄ ໂອເຄ ຢູ່ດີມີແຮງພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ເນາະ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.